ໄດ້ຍິນຂ່າວບໍ່ສະບາຍພີ່ນ້ອງເອີຍ. ໂອ້ ເປັນຈັ່ງໃດ ປວດຫົວບໍ່? ປວດຫົວແຮງເນາະ. ໄປຊື້ຢາ ດຽວຊິພາໄປຊື້ຢາ ຫຼືວ່າໄປໄດ້ຢູ່ບໍ່ ຫຼືວ່າຊິໃຫ້ໄປຊື້? ຮະ? ກໍເຮົາຈະໄປຊື້ກໍໄດ້. ບໍ່ ດຽວຊິໄປຊື້ມາໃຫ້ກໍໄດ້ ດຽວຊິໄປໃຫ້ເນາະ. ເອົາ ສະບາຍດີກ່ອນ. ສະບາຍດີ. ເປັນແຮງບໍ່? ເປັນໄຂ້ແຮງບໍ່? ເບິ່ງດູຫົວ. ເອີ ເຢັນ ຫົວເຢັນຢູ່ ເປັນໄຂ້. ຖາມແດ່ ບ່ອນໃດແທ້ວ່າເຂົາຂາຍເຂົ້າໜຽວ ເຂົ້າສານ ບໍ່ມີບໍ່ແຖວນີ້? ໂອ້ ໂດຍ ບໍ່ມີພີ່ນ້ອງເອີຍ. ດຽວຕ້ອງຖາມເບິ່ງກ່ອນ ຖ້າບໍ່ມີເຮົາຊິໄປຂໍຊື້ໃນເຮືອນອາບິກ. ແມ່ເຖົ້າ ສະບາຍດີ. ບໍ່ມີເຂົ້າສານຂາຍບໍ່? ເຂົ້າໜຽວ. ເຂົ້າສານ. ເອີ ຢ້ານວ່າມີແບ່ງຂາຍໃຫ້ແດ່. ເອົາຈັກ 2 ໂລນີ້ 2 ໂລ 3 ໂລກໍໄດ້. ເອີ ເຂົ້າລູກຊີມາມື້ກ່ອນນີ້ກໍຍັງເຂົ້າໜ້ອຍດຽວ ຍັງໄດ້ມາເຮືອນສອງເທື່ອ. ໂດຍ ໂດຍ ເຮືອນແມ່ໃຫຍ່ນີ້ລະຜູ້ຊີເຂົ້າ. ໂອ້ ໄດ້ໃຊ້ ດຽວໄປເບິ່ງກ່ອນ. ໂດຍ ໂດຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ທີ່ຮັບຊົມເບົາຫຼ້າຢູ່ເດີເນາະພີ່ນ້ອງເອີຍ. ມື້ນີ້ກະຢູ່ໃນບ້ານໃນເຮືອນໃນຊ່ອງຂອງອັນບ່າວອາເວີຍຄືເກົ່າພີ່ນ້ອງເອີຍ. ເບົາຫຼ້າກະຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ ໄປຫາອັນເອົາເຂົ້າເອົານ້ຳມາໃຫ້ທາງອາເບີຍກ່ອນພີ່ນ້ອງເອີຍ. ກ່ອນອື່ນເບິດກະຊິໄດ້ອັນເອົາເງິນໃຫ້ນ້ອງເພິ່ນຊື້ເຂົ້າກ່ອນເນາະ. ບໍ່ຮູ້ວ່າເປັນຈັ່ງໃດ ດຽວຊິຂຶ້ນໄປເບິ່ງກ່ອນພີ່ນ້ອງ. ໄດ້ຍິນຂ່າວບໍ່ສະບາຍພີ່ນ້ອງເອີຍ. ໂອ້ ເປັນຈັ່ງໃດ ປວດຫົວບໍ່? ປວດຫົວແຮງເນາະ. ໄປຊື້ຢາ ດຽວຊິພາໄປຊື້ຢາ ຫຼືວ່າໄປໄດ້ຢູ່ບໍ່ ຫຼືວ່າຊິໃຫ້ໄປຊື້? ຮະ? ກໍເຮົາຈະໄປຊື້ກໍໄດ້. ບໍ່ ດຽວຊິໄປຊື້ມາໃຫ້ກໍໄດ້ ດຽວຊິໄປໃຫ້ເນາະ. ເອົາ ສະບາຍດີກ່ອນ. ສະບາຍດີ. ເປັນແຮງບໍ່? ເປັນໄຂ້ແຮງບໍ່? ເບິ່ງດູຫົວ. ເອີ ເຢັນ ຫົວເຢັນຢູ່ ເປັນໄຂ້ແບບໃດນີ້? ປວດຫົວຢູ່ ຊື່ກໍປວດຫົວ. ແມ່ນ. ເອົ້າ ພີ່ນ້ອງເອີຍ ເບົາຫຼ້າກໍຊິໄດ້ອັນເອົາເງິນໃຫ້ເພິ່ນສ່ວນໜຶ່ງພີ່ນ້ອງເອີຍ ແລະອີກສ່ວນໜຶ່ງຊິໄປຊື້ຢາໃຫ້ທາງນ້ອງເພິ່ນ ເພາະວ່າເບົາຫຼ້າກໍຕິດພາລະກິດຕ້ອງອັນຊິໄປເຮັດອັນໄອ້ບຸນໃຫ້ທາງແມ່ແກ້ວເນາະ. ເພິ່ນກໍໄດ້ຝາກມາຢູ່ 400 ເນາະພີ່ນ້ອງເອີຍ 400 500 ເທິງອັນໃຫ້ອາເບີຍ 50 ຫຼຽນພີ່ນ້ອງເອີຍ ແລະໃຫ້ເບົາຫຼ້າໃນສ່ວນຂອງອັນນ້ຳມັນລົດແດ່ເພິ່ນວ່າເນາະພີ່ນ້ອງເອີຍ. ກໍຈັ່ງໃດກໍຊິໄດ້ໄປອັນເຮັດພາລະກິດໃຫ້ທາງອັນແມ່ແກ້ວກ່ອນມື້ອື່ນເນາະພີ່ນ້ອງເອີຍ. ກໍຊິໄດ້ໄປເຮັດແຕ່ເຊົ້າເນາະ ຊິໄດ້ໄປເຮັດບຸນເຮັດທານແຕ່ເຊົ້າ ແລ້ວກະໃນອັນເປັນຈັ່ງໃດກໍຈັ່ງວ່າກັນໃໝ່ພີ່ນ້ອງເອີຍ. ເບົາຫຼ້າກໍເປັນຫ່ວງເພິ່ນເປັນໄຂ້ ດຽວຊິໄປຊື້ຢູຊື້ຢາມາໃຫ້ເພິ່ນກິນກ່ອນເນາະ. ຕ້ອງໄປເຮັດພາລະກິດແຫຼະ ຊິໄປເອົາເງິນມາອັນຊື້ເຂົ້າຊື້ນ້ຳມາໃຫ້ເພິ່ນເດີເບີຍເດີ. ໂດຍ. ເງິນຊື້ເຂົ້າຊື້ນ້ຳມາໃຫ້ເນາະ. ດຽວໆ ພີ່ນ້ອງເອີຍ ເບິ່ງເງິນກ່ອນ ມັນບໍ່ມີນະ ຫຼືວ່າຊິໄປຊື້ຢາມາໃຫ້ເພິ່ນກ່ອນ ຈັ່ງຊິອັນເອົາເງິນໃຫ້ເພິ່ນພີ່ນ້ອງເອີຍ ເພາະວ່າມັນບໍ່ມີເງິນນ້ອຍພີ່ນ້ອງເອີຍ. ດຽວຊິຊື້ຢາກ່ອນ ແລ້ວຈະມາໃຫ້ເດີ. ເອົ້າ ອັນອາການ ບອກດູອາການ ຊິໄປຊື້ບອກຢາໝໍຊື້ ມັນເປັນແນວໃດອາການນະ? ມັນປວດຫົວຊື່ ໆ. ປວດຫົວ ເຮົາມີອາການວິນຫົວ. ແມ່ນ. ຢາກຮາກບໍ່? ແມ່ນ. ຢາກຮາກເນາະ ວິນຫົວ. ອາການວິນຫົວພີ່ນ້ອງເອີຍເນາະ. ຈັ່ງໃດລະບາດນີ້ ດຽວອັນໄອ້ຊິຊື້ຢາໃຫ້ກ່ອນເນາະ ກໍຊິກັບໄປແປັບດຽວດອກ ບໍ່ໄດ້ມາ ມື້ອື່ນຕອນເຊົ້າກໍມາ ໄປເຮັດພາລະກິດແລ້ວເດີ. ໂດຍ. ເຮັດພາລະກິດແລ້ວກໍຊິຂຶ້ນມາຫາ ເອົາຂຶ້ນມາຫາເຈົ້າໂລດເນາະ. ເບົາຫຼ້າກໍຊິໄດ້ໄປຊື້ຢາເພິ່ນກ່ອນ. ປວດຫົວແຮງເນາະ ແຮງບໍ່ ຫຼືວ່າເປັນອາການແບບໃດ? ຄ່ອຍເປັນຄ່ອຍໄປ. ມັນແຮງ ມັນບຸບໆບາບໆເລີຍເນາະ ໃນໂຕເນາະ ໃນໂຕເນາະ. ແລ້ວບັດນີ້ອັນ ດຽວຊິບອກນຳເຂົາ ອັນເຂົາບ່າວວິກເດີ. ໂດຍ. ວ່າໃຫ້ມາເບິ່ງໂຕນຳແດ່. ຊິຝາກນຳເຂົານີ້ແຫຼະພີ່ນ້ອງເອີຍ ຊິຝາກນຳພີ່ນ້ອງກ່ອນ ຈັ່ງຊິເມືອເນາະ. ເປັນເຂົ້າເປັນນ້ຳກໍບາງເທື່ອກໍອັນຊິໃຫ້ເຂົາແລ້ວມາສົ່ງໃຫ້ ຫຼືວ່າໄປເອົານຳເຂົາກໍເດີ ບອກວ່າອັນ ເຮົາ ອ້າຍໃຫ້ມາເອົາເດີ ເຂົ້າຫາໄປເອົານຳເຂົາກ່ອນກໍໄດ້ ແຕ່ວ່າຊິເອົາເງິນໃຫ້ຊື້ກັບເຂົ້າເດີ. ໂດຍ ແລະຊິຊື້ຢາມາໃຫ້ກິນນຳ ພີ່ນ້ອງເອີຍ. ບ່າວຫຼ້າກໍຕ້ອງພາໄປເຮັດພາລະກິດ ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນເນາະ ເພາະວ່າເພິ່ນມີເຮືອນມີຊານແລ້ວ ໃນໃຈກໍຢາກໃຫ້ເພິ່ນໄປຢູ່ ໄປນຳກັນແຫຼະ ຈະໄດ້ຮູ້ຮັກສາເປັນຫຍັງມາກໍໄດ້ ພີ່ນ້ອງເອີຍ. ແຕ່ວ່າກໍຢ່າລະ ເພາະເພິ່ນມີເຮືອນມີຊານ ເພື່ອມື້ອື່ນເຂົາອ້າຍແສນເຂົາຍັງເຂົ້າມາເດີ ມີເຂົາອ້າຍແສນ ແລ້ວກໍເຂົາອ້າຍພອນກໍຊິເຂົ້າມາ ຫຼືວ່າແນວໃດເນາະ. ມື້ອື່ນເຂົາອ້າຍແສນ ເຂົາອ້າຍບຸນເຜີຍ ແລ້ວກໍຫຼາຍໆຊ່ອງຊິເຂົ້າມາຫາເຈົ້າ ມາຖ່າຍເຈົ້າເດີ. ໂດຍ. ເອົາ ຈັ່ງໃດກະຊິໄປຊື້ຢາກ່ອນ ພີ່ນ້ອງເອີຍເນາະ. ທາງນ້ອງອາເບີຍກະບໍ່ສະບາຍ ພີ່ນ້ອງເອີຍ ຮູ້ສຶກວ່າເປັນໄຂ້ເນາະ ເປັນໄຂ້ປວດຫົວ. ດຽວເຮົາຊິຊື້ຢາໃຫ້ເພິ່ນກ່ອນ ກ່ອນກັບເນາະ ເພາະວ່າເຮົາກໍຕ້ອງກັບ ພີ່ນ້ອງເອີຍ ມາຫຼາຍມື້ແລ້ວເນາະ. ພາລະກິດກໍຕ້ອງເຮັດ ພີ່ນ້ອງເອີຍ. ຢ່າລືມເດີ ຊາມເຊີມບໍ່ຕ້ອງປະຢູ່ນອກເດີ ເຂົາຊິໄປໃສເດີ ປິດເຮືອນປິດຊານເດີ ເຫັນບໍ່ກະແຈ ແມ່ມັນຢູ່ຫັ້ນເດີ. ບໍ່ໄປດອກ. ຫຶ? ບໍ່ໄປ. ປິດເຮືອນປິດຊານເດີ ແຕ່ຊິເອົາເງິນໃຫ້ ເປັນຫຍັງກໍມາກິນເຂົ້າກິນນ້ຳກໍມາກິນຢູ່ເຮືອນນີ້ເດີ. ໂດຍ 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 ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຊິ ໃນສ່ວນຂອງ ເຂົາວ່າຊິເອົາບໍ່ເຂົ້າ ຊິໜຶ້ງກິນເອງບໍ່ ຊິຊື້ມາເລີຍ? ໜຶ້ງກິນເອງກໍໄດ້. ຊິຊື້ມາເລີຍເນາະ. ໂດຍ. ອ່ະ ຊິຊື້ຈັກ 3-4 ໂລມາໄວ້ກ່ອນ ພີ່ນ້ອງເອີຍ ໃຫ້ເພິ່ນໜຶ້ງກິນເອງ ເພື່ອເພິ່ນອັນນະ ໝົດນີ້ ພີ່ນ້ອງ. ຫວດຂອງເຮົາກໍຊື້ມາແລ້ວ ໝໍ້ໜຶ້ງກໍມີແຫຼະ ຄຽງຄາງມີເບິດແຫຼະ ພີ່ນ້ອງເອີຍ. ຜູ້ ຫວດ ຊາມ ພີ່ນ້ອງເອີຍ ທີ່ບ່າວຫຼ້າຊື້ມາ ຊິໄປຊື້ເຂົ້າມາໃຫ້ເພິ່ນກ່ອນ ກ່ອນຊິກັບ ພີ່ນ້ອງເອີຍ. ນີ້ ນີ້ ຫວດກໍມີ ພີ່ນ້ອງເອີຍ ຄູ່ຄາງຄະລະມັງມີເບິດແຫຼະນີ້ ຖ້ວຍ ໂອ້ໂຫ ຊາມ ເອົາ ພຸ້ນ ອັນໜຶ່ງກໍມີ ພີ່ນ້ອງເອີຍ ຢູ່ພຸ້ນ ຄຽງກໍມີພຸ້ນເບິດແຫຼະ. ມີແຕ່ບ່າວຫຼ້າຊິໄປຊື້ນະ ນີ້ ຄຽງ ພີ່ນ້ອງເອີຍ ເພິ່ນກໍສາມາດໜຶ້ງກິນເອງໄດ້ຢູ່ ພີ່ນ້ອງເອີຍ ກໍມາໜຶ້ງໃນໃນນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຊິໄປຊື້ຢົງຊື້ຢາໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ບັດນີ້ກໍຊິໄດ້ອອກໄປຊື້ຢາກ່ອນ ພີ່ນ້ອງເອີຍເນາະ. ນີ້ ກໍຊິໄດ້ໄປຊື້ຢາກ່ອນ. ອ່ະ ໂອເຄນະ ພີ່ນ້ອງເນາະ ດຽວເຮົາໄປຮ້ານຢາກ່ອນ ແລ້ວກໍໄປຫາເບິ່ງເຂົ້າສານ ພີ່ນ້ອງເອີຍ ບໍ່ໄດ້ເພິ່ນຂາຍເຂົ້າສານແຫຼະ. ມັນກໍໄກເຕີບ ພີ່ນ້ອງເອີຍ ບ່ອນຊື້ເຂົ້າຊື້ນ້ຳ ພີ່ນ້ອງເອີຍ. ໂອ້ ເພິ່ນມີເຂົ້າຂາຍບໍ່? ມີເຂົ້າສານຂາຍຢູ່ບໍ່? ຂາຍເຂົ້າເຈົ້າ ເຂົ້າໜຽວ. ເອື້ອຍ ມີເຂົ້າໜຽວຂາຍບໍ່? ເຂົ້າໜຽວ ມີແຕ່ເຂົ້າເຈົ້າ. ອໍ ດຽວນະ ມີແຕ່ເຂົ້າເຈົ້າ. ເຂົ້າໜຽວເພິ່ນຂາຍໃສເດ້? ແຖວນີ້ເພິ່ນຊິບໍ່ມີບ່ອນຂາຍເຂົ້າໄດ້. ອັນນ່າ ຖາມແດ່ ບ່ອນໃດວ່າເຂົາຂາຍເຂົ້າໜຽວ ເຂົ້າສານ ບໍ່ມີບໍ່ແຖວນີ້? ໂອ້ ໂດຍໆ ບໍ່ມີພີ່ນ້ອງເອີຍ ດຽວຕ້ອງຖາມເບິ່ງກ່ອນ ຖ້າບໍ່ມີເຮົາຊິໄປຂໍຊື້ໃນເຮືອນນະບິກ. ແມ່ເຖົ້າ ສະບາຍດີ. ບໍ່ມີເຂົ້າສານຂາຍບໍ່? ເຂົ້າໜຽວ ເຂົ້າສານ. ເອີ ຢ້ານວ່າມີແບ່ງຂາຍໃຫ້ແດ່ ເອົາຈັກ 2 ໂລນີ້. 2 ໂລ 3 ໂລກໍໄດ້. ເຂົ້າລູກສີ່ມາມື້ກ່ອນນີ້ກໍຍັງເຂົ້າໜ້ອຍດຽວ ຍັງໄດ້ມາເຮືອນສອງເທື່ອ. ໂດຍ ໂດຍ ເຮືອນແມ່ໃຫຍ່ນີ້ລາວຜູ້ສີເຂົ້າ. ໂອ້ ໄດ້ໃຊ້ ດຽວໆ ໄປເບິ່ງກ່ອນ. ໂດຍ ໂດຍ ໂດຍ. ເພິ່ນວ່າເຮືອນນີ້ມີໂຮງສີ ພີ່ນ້ອງເອີຍ. ເອົາໂຮງສີ ໂອ້ ສະບາຍດີ. ບໍ່ໄດ້ຂາຍເຂົ້ານີ້ບໍ? ເຂົ້າສານ ບໍ່ມີນີ້ບໍ? ຈັກໂລ 2 ໂລກໍເອົາ. ຮະ? ເອີ ແບ່ງໃຫ້ແດ່ ຈັກໂລ 2 ໂລກໍໄດ້. ເອົາ ພີ່ນ້ອງເອີຍ ຊິຊື້ເຂົ້າສານກ່ອນ ຝາກໄວ້ໃຫ້ເພິ່ນໜຶ້ງກິນ ເພາະວ່າເຮົາມີຄົບເບິດແຫຼະ ເຄື່ອງຄົວ ແລ້ວກໍຊິເອົາເງິນໃຫ້ເພິ່ນສ່ວນໜຶ່ງ ພີ່ນ້ອງເອີຍເນາະ ແລ້ວກໍຊິຊື້ຢາໄປໃຫ້ເພິ່ນອີກສ່ວນໜຶ່ງເນາະ. ເອົາ 2 ໂລເດີ ເພາະວ່າບ່າວຫຼ້າຊິຂຶ້ນໄປ ມື້ອື່ນຕອນແລງກໍຊິໄດ້ກັບມາ ພີ່ນ້ອງເອີຍເນາະ. ກັບເມືອບ້ານເມືອຊ່ອງກ່ອນ ມາເຮັດພາລະກິດໃຫ້ທາງແມ່ແກ້ວກ່ອນ ພີ່ນ້ອງເອີຍເນາະ. ເຮັດພາລະກິດໃຫ້ແມ່ແກ້ວ ແລ້ວກໍໄປເບິ່ງໄຮ່ເບິ່ງນາກ່ອນ ພີ່ນ້ອງເອີຍ. ຈົນບໍ່ໄດ້ ອັນນ່າ ໄປເບິ່ງໄຮ່ເບິ່ງນາ ພີ່ນ້ອງເອີຍ ເພາະວ່າເຂົ້ານາກໍສຸກແລ້ວ ພີ່ນ້ອງ. ບ່າວຫຼ້າກໍຊິໄປເບິ່ງກ່ອນວ່າເປັນຈັ່ງໃດ ພີ່ນ້ອງເອີຍ. ນີ້ເຂົ້າ ເອົາເບິດເລີຍກໍໄດ້. ເຈົ້າໄລ່ໃຫ້ເທົ່າໃດໂລດ ໄລ່ເອົາມາໂລດ. 2 ໂລເຄິ່ງ ເທົ່າໃດນີ້? 30 ເທົ່າໃດ? 38 ບາດ. 2 ໂລເຄິ່ງ 15. 36 37 ນີ້ລະເນາະ. ໂລລະ 15,000 ກີບ ພີ່ນ້ອງເອີຍ. ດຽວເຮົາກໍຈະໄປຊື້ຢາຕໍ່ເລີຍ ພີ່ນ້ອງເອີຍ. ໂອເຄ ຂອບໃຈເດີ. ດຽວເຮົາໄປຊື້ຢາຕໍ່ເລີຍ ພີ່ນ້ອງເອີຍ. ຮ້ານຢາຢູ່ຂ້າງໜ້າ ພີ່ນ້ອງເອີຍ. ໄປຮ້ານຢາກັນຕໍ່ເລີຍ ພີ່ນ້ອງ. ໂອ້ ພີ່ນ້ອງເອີຍ ບ່ອນຂາຍຢານີ້ ຊື້ຢາແດ່ທ່ານໝໍ. ມີຢາບໍ່? ຢາດີໄຂ້ອັນນີ້. ຫຶ? ເປັນໄຂ້ປວດຫົວນະ ຢາກຮາກວ່າຊີ້ນະ. ຢາກໍເປັນຊຸດນີ້ກໍໄດ້. ເອົາໄປຊຸດແກເນາະ. ເທົ່າໃດນີ້? ຊຸດເທົ່າໃດນີ້? 10,000. ເອີ ເອົາ 10,000 ກ່ອນ. ນີ້ເປັນໄຂ້ເດ້ເນາະ. ໂດຍ. ມີໄອມີຫຍັງ. ໂອເຄເນາະ ດຽວເຮົາຈະໄດ້ໄປມອບໃຫ້ນ້ອງເພິ່ນເລີຍ. ໂອເຄ. ເຮົາກໍຊິໄດ້ເດີນທາງໄປຫາເພິ່ນ ພີ່ນ້ອງເອີຍ. ໄປເອົາຢາເອົາຫຍັງໃຫ້ເພິ່ນກ່ອນ ເຮົາກໍ ເຮົາຊິກັບເນາະ. ຮອດແລ້ວພີ່ນ້ອງເອີຍ ເຮົາຊື້ເຄື່ອງມາຄົບເບິດເລີຍພີ່ນ້ອງເອີຍ ໃຫ້ເພິ່ນມີທັງຢາ ມີທັງເຂົ້າສານ ກໍຊິໃຫ້ເພິ່ນມາໜຶ້ງກິນແລງພີ່ນ້ອງເອີຍ. ຊິເອົາເຂົ້າໄປໃຫ້ເດີ ເອົາ ພີ່ນ້ອງເອີຍ ຢາດີໄຂ້ກໍມາຮອດແລ້ວພີ່ນ້ອງເອີຍ ເຮືອນຊານແລ້ວເດີນີ້ ກິນເບິດເປັນຊຸດນີ້ເດີນີ້ ຊຸດທີ່ເພິ່ນຈັດໄວ້ໃຫ້ນີ້ ກິນເຂົ້າແລ້ວກິນເດີ ບໍ່ ກິນເທື່ອຊຸດ ມັນຈະເປັນຊຸດໃຜຊຸດມັນດອກ ຊຸດໜຶ່ງນີ້ ກິນເບິດຫັ້ນລະ ນີ້ເຂົ້າເດີນີ້ ໂດຍ ມາແລ້ວກໍໜຶ້ງເອົາເດີ ຕອນແລງເດີ ໂດຍ ແລ້ວກໍເອົາເງິນໄວ້ຊື້ເຂົ້າ ໄວ້ຊື້ກັບເຂົ້າເດີ ໂດຍ ພີ່ນ້ອງເອີຍ ຊື້ເຂົ້າກ່ອນ. ແຄ່ ກິນແຫຼະ ກິນແລ້ວ ກິນແລ້ວກໍເອົາເງິນນີ້ ໄປຊື້ອັນນ່າ ຢາກຫຍັງກໍຊື້ກິນເດີ ປີ້ງກົງປີ້ງໄກ່ເດີ ໂດຍ ນີ້ເຂົ້າໜຶ້ງເອົາ ມັນໜຶ້ງໄດ້ຢູ່ສາມເທື່ອ ກິນຄົນດຽວ ມື້ອື່ນພຸ້ນແຫຼະ ຕອນແລງພຸ້ນແຫຼະ ເຮັດວຽກແລ້ວ ເຮັດໃຫ້ແມ່ແກ້ວກ່ອນເດີ ໂດຍ ຊິໄປເອົາອັນເງິນແມ່ແກ້ວມາໃຫ້ເຈົ້າຊື້ສົ່ງ ແລ້ວກໍຊື້ເຂົ້ານຳແດ່ເດີ ໂດຍ ເດີ ດຽວຊິໂທມາຫາເດີ ໂດຍ ເປັນຫຍັງກໍໂທມາຫາ ຄັນເຫງົາກໍເຂົ້າໄປຫຼິ້ນນຳບ່າວບົວເດີ ໂດຍ ເອົາ ພີ່ນ້ອງເອີຍ ກໍຈະໄດ້ກັບກ່ອນ ພີ່ນ້ອງເອີຍ ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າເນາະ ໃຫ້ເດີນທາງກັບກ່ອນເດີ ໂດຍ ເອົາ ໂອເຄ ບາຍບາຍ.